ໂອ້ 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 ປາກົດໂຕງາມໆເລີຍ. ໂອ້ໂຫ ໂອ້ ລູກປາເຄິງພີ່ນ້ອງ. ໂອ້ ໂອ້ໂຫ ນີ້ໆໆໆ ຂອງແທ້ ຂອງແທ້ແທ້ວ່າ. ໂອ້ ງາມໆເລີຍ ປະມານໂລປາຍ. ປີ້ງປາທຳມະຊາດບ້ານເຮົາ. ສະບາຍດີພີ່ນ້ອງ ສະບາຍດີຕອນເຊົ້າໆ ຊິອອກໄປຢາມຕອນເຊົ້າເລີຍພີ່ນ້ອງ. ຢ້ານປາຫຼຸດ ຢ້ານປາຖືກນະຫຼຸດຢູ່ ເຮົາຊິຢາມມອງຢາມເບັດເລີຍ. ຕື່ນນອນແລ້ວພີ່ນ້ອງເອີຍ ຢາກໄດ້ປາ ຢາກໄດ້ຫຍັງເຮັດແຫ້ງໄວ້ ເມືອຝາກໃຫ້ລູກ ເພາະວ່າລູກກິນເຂົ້າບໍ່ແຊບ ເບິດສອງ ບ່າວພິມກໍບໍ່ສະບາຍພີ່ນ້ອງເອີຍ. ແລະຂອບໃຈຫຼາຍໆເດີ ສຳລັບຄອມເມັນໂດຍມາຕະຫຼອດ ແລະກໍເບິ່ງຄລິບແຕ່ຕົ້ນຈົນຈົບ ເພື່ອມີລາຍໄດ້ ແລະກໍຊື້ຢາຊື້ຫຍັງໃຫ້ລູກພີ່ນ້ອງ. ນອນຄັກຂະໜາດເລີຍມື້ຄືນ ເມື່ອຍ ເມື່ອຍແຮງອີ່ຫຼີ. ຂະໜາດກິນເຂົ້າຍັງເມື່ອຍ ເພາະວ່າເຮັດວຽກກະໜັກຢູ່ບ້ານ. ຕື່ນ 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 ຕື່ນ. ສະບາຍດີເດີພີ່ນ້ອງ. ໂອ້ຍ ນອນມ່ວນເລີຍ. ໂອ້ຍ ຈະບຽກລຸກ. ຢູ່ເຮືອນມີຄົນລົບກວນເນາະ ຢູ່ປ່າບໍ່ມີໃຜລົບກວນເລີຍ. ມີແຕ່ຍຸງລົບກວນ. ສະຫຼາດເດ້ ຄິດວ່າລະເພິ່ນພາຜູ້ສາວເພິ່ນມາປ່າ ສຸດທ້າຍລາວມາສົ່ງກ່ອນ. ໃຜຊິມາປ່າເນາະພັງ ເຂົາພັງຫາໃສ່ເບັດແຖວໆບ່ອນນອນ. ຄັກແລ້ວທີມງານເຮົາ ທີມງານຍອດວິວຕົກເບິດສາມສີ່ ເບິດສີ່ຄົນເລີຍ. ຫາຍາກອີ່ຫຼີເງິນປີນີ້. ນີ້ຢາໂຈກຶເລີ. ຢາມບ່ອງໃຫຍ່ບໍ່ຖືກ ຢາມບ່ອງນ້ອຍນະຖືກຢູ່. ມື້ວານບໍ່ທັນຖ່າຍລີດພີ່ນ້ອງ ເຮົາຊິໃສ່ເບັດໃຫຍ່ ເບັດໃຫຍ່ໃສ່ປາເລີຍ ໃສ່ປາເປັນໆ. ມັນມາເດີ. ໃສ່ເບັດໄປພ້ອມ ຢາມມອງແດ່ ໃສ່ເບັດແດ່ທຸກຄົນ. ຫາກະໄດ້ຫ້າຫົກໂຕພີ່ນ້ອງ ໄປໃສ່ນຳມອງນ້ອຍ ມອງໃຫຍ່ແລ້ວ. ຢາກໄດ້ມອງເບີ 3 ຄັກຢູ່ເບີ 3 ຖືກຕະຫຼອດ. ຍັງສົດໆເລີຍ ຍັງເປັນໆ. ໄປກັບລຸງເພັດ ໄປລົງສະຫວັນ ພໍດີຊື້ຕ່າງໜຶ່ງ ຄຸ້ມຄ່າແລ້ວ. ມາແຕ່ລະເທື່ອໃສ່ມອງນີ້ແຫຼະໄດ້ກິນ. ໂອ້ ໂຕຫຍັງອີກ ຫຼຸດ ຫຼຸດແລ້ວ. ໂອ້ຍ ໃສ່ປາໃຫຍ່ຫຼຸດພີ່ນ້ອງ ນີ້ ໝຸ່ນອຸຍປຸຍເລີຍ. ນ້ຳຫຼາຍໂພດ ພໍດີໃສ່ມອງໃສ່ຫຍັງບໍ່ຖືກເລີຍ. ຫາຢາມເບັດ ຍັງອີກພຽກໜຶ່ງ ໃສ່ເບັດພຽກຄືກັນ ພຽກປາກົດ ພຽກປາເຄິງ ບໍ່ໄດ້ເລີຍ. ປົກກະຕິມອງອັນນີ້ 2 ໂລ 5 ໂລກໍມີຖືກ ດັ່ງດຽວ ຖືກຫຼາຍກວ່າ. ເພາະຊາວບ້ານເຂົາເຈົ້າໃສ່ມອງສອງຜົວເມຍ ໃສ່ມອງໃສ່ເບັດ ໄດ້ຍິນເພິ່ນເວົ້າບໍ່ຖືກຄືກັນ ບໍ່ຖືກແລ້ວ ນ້ຳມັນຫຼາຍໂພດ. ໃສ່ປະຢູ່ນີ້ແຫຼະມອງ. ຕອນແລງໄປທາງໃໝ່ອີກທຸກຄົນເດ້ ຫາເລາະຍິງກະຮອກກິນໝາກມ່ວງອີກ. ສອງແຕ້ມອີກແລ້ວ. ໂອ້ໂຕ ພັນຄັກຂະໜາດເລີຍ. ຢາມມອງໃຫຍ່ ເບິດເລີຍມືພີ່ນ້ອງເອີຍ ດຶງມອງ ມອງຂອງ. ນີ້ໆໆໆ ຂອງແທ້ ຂອງແທ້ ແທ້ວ່າ. ໂອ້ ປາກົດເຫຼືອງ. ໂອ້ຍ ຜິດແຍກອີ່ຫຼີ. ໃຫຍ່ພີ່ນ້ອງເອີຍ ເຫຼືອງຄັກຂະໜາດເລີຍ. ຕົ້ມປາກົດໃສ່ໃບຂີ້ຫູດ ໃສ່ມະເຂືອຂືນ ສຳລັບເຮົາມັກນະແຊບ. ງາມໆເລີຍ ປະມານໂລປາຍ. ພໍດີຢາມມອງຕອນເຊົ້າໆ ບ້ານຢູ່ພີ່ນ້ອງເອີຍ ໄດ້ປາກົດປາສະກາງ ປະມານໂລປາຍນີ້ແຫຼະ ແລ້ວເຮົາກໍໃສ່ເບັດເພີ່ມ ພໍດີກູ້ມອງສອງ. ທີແລກວ່າບໍ່ຢາກກູ້ ມອງເຄິ່ງໜຶ່ງມັນຂາດແລ້ວ ຈັກເຮືອໃຜເອົາໄປ. ຖືກເຫື່ອພີ່ນ້ອງ. ປົກກະຕິມອງນີ້ຖືກປາ. ຍັງເຫຼືອສອງດ່າງ ມອງນ້ອຍກັບມອງໃຫຍ່ ແລະ ເຮົາໄປຖ່າຍບັນຍາກາດນ້ຳຕົກກ່ອນຈັກໜ້ອຍ ແລ້ວກະເບິ່ງເບັດປາກົດອີກ. ຍັງເຫຼືອແຕ່ເບັດພຽກໜຶ່ງ ປະມານ 10 ປາຍນີ້ແຫຼະ. ບໍ່ມີລົມພີ່ນ້ອງເອີຍ. ໃຜຢາກມາທ່ຽວມາຫຼິ້ນຊ່ວງນີ້ ນ້ຳກວ້າງສ່ຳກັບນ້ຳຂອງເລີຍ. ອ່າງເກັບນ້ຳເຂື່ອນເຊລະນອງ. FC ໃໝ່ ຢ້ານ FC ໃໝ່ບໍ່ເຂົ້າໃຈ ບໍ່ຮູ້. ບໍ່ມີລົມຊ່ວງນີ້ ບໍ່ຄືເດືອນ 10 ເດືອນ 11 12 ເດືອນ 1 ຫາກິນຍາກ ຂີ່ເຮືອຂີ່ຫຍັງກໍບໍ່ໄດ້. ນ້ຳຕົກສວຍງາມ. ທຳມະຊາດສວຍງາມເລີຍພີ່ນ້ອງເອີຍ. ໃຜຢາກມາທ່ຽວຂີ່ເຮືອຮອດນີ້ເລີຍ ບໍ່ຕ້ອງເສຍເວລາມາຍ່າງອີກ. ຂີ່ເຮືອປຶບ ແລ້ວກະເບິ່ງນ້ຳຕົກສວຍງາມ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11. ພໍດີຫາຢາມມອງ ພໍດີຫາຢາມເບັດອີກພີ່ນ້ອງເອີຍ. ແລ້ວໄປຫາທີມງານເລີຍ ກິນເຂົ້າກິນນ້ຳ ຊິໄປທາງບົກອີກ. ຫາກິນທາງນ້ຳນີ້ບໍ່ໄຫວແລ້ວ ໃສ່ເບັດໃສ່ມອງບໍ່ຢາກຖືກປານໃດ. ທີມງານເຮົາໄດ້ໝູ່ໄດ້ຟານບໍ່ຈັກ ເຂົາເຈົ້າຫຼັບແຕ່ເຊົ້າຄືກັນ. ຕຶກ ຕຶກ ແອວລັດປັດ ຢາມເບັດພີ່ນ້ອງເອີຍ. ໂອ້ ໄດ້ຍິນແລ້ວ ປາແລ້ວ ສົງໄສປາກົດ ໃສ່ເບັດປາກົດ ໃສ່ເບັດປາເຄິງ. ໄດ້ຍິນແລ້ວ ຕຶກ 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 ຕຶກ. ຢູ່ໃສ? ໂອ້ ຍັງບໍ່ຮອດບໍ່? ຈຸດໃດ ຈຸດໃດ? ຈຸດນີ້. ໂອ້ ຈຸດນີ້ ນີ້ພີ່ນ້ອງເອີຍ ມາແລ້ວ. ໂອ້ ປາກົດ ໂອ້ໂຫ ໂອ້ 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 ເຊັດ ໂອ້ ປາກົດໂຕງາມໆເລີຍ. ແຂງແຮງມາກເລີຍ ເຊັດ. ຫາກະໄດ້ໂຕດຽວປາກົດ. ໂອ້ໂຫ ໂອ້ ລູກປາເຄິງພີ່ນ້ອງ. ໂອ້ ໂອ້ໂຫ ໄປໃສ່ແມ່ມັນຄືບໍ່ຖືກພໍ່ແມ່ ຖືກແຕ່ລູກ ປາເຄິງ. ປາກົດຄັງພີ່ນ້ອງ ໂຕນ້ອຍ ຫາງແດງ ພໍດີກ້ອຍແລະ ຊ່ຳນີ້ກ້ອຍແຊບ. ປົກກະຕິນະຫຼຸດໄດ໋ ມັນບໍ່ຫຼຸດ. ໂອ້ ເບັດມາຕອນເຊົ້າ ຍາມມື້ຄືນບໍ່ຖືກ. ແລ້ວ ພໍດີເບິດເລີຍພີ່ນ້ອງເອີຍ. ໃສ່ຕົວໃຫຍ່ນີ້ໂລດ. ຢຸດ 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 ຢຸດ. ຜູ້ໃດກໍຫາກິນພໍປານນັ້ນພີ່ນ້ອງເອີຍ ບໍ່ມານປານໃດ. ປີ້ງປາ ປີ້ງປາແຊບໆ ປີ້ງປາທາເກືອແປ້ງນົວ ເຂັ້ມຂຸ້ນ. ປາບໍ່ຫຼາຍເນາະທ່ານ. ແມ່ນ. ປົກກະຕິປານຳຂຶ້ນແບບນີ້ ສຽງດັງຂະໜາດ. ປາສູດ. ກິນເຂົ້າແລ້ວໄປບໍ່ ບ່ອນເຮົາຊິໄປນີ້ບໍ່? ໄປ. ຈະໄດ້ລົງມາບໍ່ໄປນຳເນາະ. ສະບາຍຫາເລີຍ. ມັນໄປແລ້ວ ວານນີ້ຮອດແກ້ງລີນໄລ່ເມືອ. ຢ້ານນຳແມງງອດ. ປາບັດຢາກໄດ້ໃຫຍ່ເນາະ. ແມ່ນ. ບັດເມຍຢາກໄດ້ເມຍນ້ອຍ. ງຶດຫຼາຍເລີຍຄົນເຮົາ. ປີ້ງເນາະ ບໍ່ໄດ້ແກງເນາະ. ແມ່ນ. ປີ້ງປາ. ສັງເກດເບິ່ງແຕ່ລະຄົນບໍ່ຢາກແກງແລ້ວ. ກິນປາດຸຊ່ວງນີ້ນະ ກິນເກືອບທຸກມື້ເລີຍ. ຊາວບ້ານເຂົາເຈົ້າໄດ້ທຸກມື້ເລີຍ ໄດ້ປານີ້. ເຈັດ. ປີ້ງປາທຳມະຊາດບ້ານເຮົາ. ອ້າວ ເດ້ ຢູ່ຕົ້ນໄມ້ແລ້ວ. ປີ້ງປາ ປີ້ງນົກ ໄປປ່າ ປີ້ງປາ ປີ້ງນົກຕອນເຊົ້າໆ. ສຽງດັງຂະໜາດເລີຍເນາະ. ກິນເຂົ້າ ກິນເຂົ້າ. ຫຼັງຈາກກິນເຂົ້າກິນນ້ຳອີ່ມ ພີ່ນ້ອງເອີຍ ຊິໄປຫາຕົ້ນໝາກມ່ວງກັບອ້າຍໃໝ່ ໄປລາວປອນ ເຫັນໝາກມ່ວງຕົ້ນໜຶ່ງຍັງບໍ່ທັນໄດ້ສຸກ ສາມຕົ້ນສີ່ຕົ້ນກຳລັງສຸກ ພີ່ນ້ອງ. ໄປຫາລັດຍິງກະຮອກໝໍ ກະຮອກນ້ອຍ. ໂອເຄ ພີ່ນ້ອງ ສຳລັບຄລິບນີ້ຂໍຈົບໄວ້ສ່ຳນີ້ກ່ອນເດີ. ຂອບໃຈທຸກຄົນທີ່ເຂົ້າມາຕິດຕາມແຕ່ຕົ້ນຈົນຈົບ ແລະ ເປັນກຳລັງໃຈໃຫ້ທຸກຄລິບ. ໄປພໍ້ກັນວິດີໂອໜ້າ ບາຍ.